ເທິງບໍ່ມີລົດຊາດ. ມີຫຍັງຜິດພາດໄປບໍ່ນໍ ສຳລັບເມນູດອງຕີນໄກ່ເທື່ອທຳອິດຂອງເຮົາ? ມັນຄວນຈະແຊບໄດ້ຫຼາຍກ່ອນນີ້ ເປັນຫຍັງມັນຄືບໍ່ແຊບຄືຕອນຊື້ນຳເຂົາເຈົ້າເນາະ? ມາແກະກັນເລີຍວ່າຊິເປັນແນວໃດ. ແກະດອງຕີນໄກ່. ອັນນີ້ກ່ອງທີ່ເຮົາບໍ່ໄດ້ປົນນ້ຳເກົ່າ, ອັນນີ້ກ່ອງທີ່ປົນນ້ຳເກົ່າ. ດຽວລອງຊິມກ່ອນ. ປາ ມັນກໍເຂົ້າເນື້ອເຂົ້າໜັງຢູ່ເດ້. ລອງຊິມສາຫຼ່າຍກ່ອນເນາະ. ໄດ້. ແຊບບໍ່? ແຊບ. ຊິມອັນເນີ້ຍ. ຂ້ອຍວ່າຂ້ອຍຊິຊິມ ເອົາຊິມ. ໄດ້. ຊິມເສັ້ນຂຽວໄປເລີຍ. ໄດ້ ເຂົ້າເນື້ອເຂົ້າໜັງ ອັນນີ້ນະຜ່ານ. ລອງອັນນັ້ນ ຕີນໄກ່. ລອງຊິມເບິ່ງເນາະ. ຕີນໄກ່ຢູ່ລຸ່ມຄືຊິແຊບ. ດຶງມາຂໍ້ໜຶ່ງ. ເອົາມາແຂງຫວາ? ແຂງ ເພາະວ່າຕອນເຮົາເອົານ້ຳໃສ່ມັນ ເຮົາບໍ່ໄດ້ອັນ ແບບເຄ່ຍໆມັນຕິດກັນ. ປາ ມັນຄືຊິບໍ່ເປື່ອຍນີ້ແຫຼະ. ເປື່ອຍໄດ໋. ໄດ້ ລົດຊາດຖືວ່າໃຊ້ໄດ້. ອຸ້ຍ ແຕ່ເສັ້ນອັນນີ້ແຊບເດ້ນີ້. ແຕ່ວ່າອັນນີ້ມັນມີນ້ຳດອງເກົ່າເຮົາປົນ. ດຽວເຮົາຊິມາຊິມໂຕນີ້ເບິ່ງ. ໂຕນີ້ສີບໍ່ເຂັ້ມຂຸ້ນເທົ່າໂຕນີ້ ເພາະວ່ານ້ຳດອງມັນໜ້ອຍ. ເຮົາປົນນ້ຳດອງເກົ່າ. ຊິມທາງເທິງ. ທາງເທິງບໍ່ມີລົດຊາດ. ເພາະວ່າເຮົາລືມຄິດເຜື່ອເຄື່ອງອັນອື່ນໆນຳ. ຄົນມັນ. ລອງຊິມເບິ່ງເນາະ. ລົດຊາດໄດ້ຄືກັນ. ກະແຊບຄືກັນ ແຕ່ໝາຍເຖິງວ່າມັນບໍ່ໄດ້ລົດຊາດຂອງນ້ຳດອງຫຼາຍເທົ່າໂຕນີ້.